ມື້ນີ້ມາມອງເອລິນ ເອລິນກໍຈະມາເຮັດແໜມຈືນກິນເນາະ. ສ່ວນປະສົມຫຼັກຂອງມາມອງເອລິນ ເອລິນມັກເຮັດກິນຕະຫຼອດ ກໍຈະມີຊີ້ນໝູບົດຕິດນ້ຳມັນເນາະ ບົດໃຫ້ລະອຽດ ແລ້ວກໍຕາມດ້ວຍກຸ້ງ ກຸ້ງນີ້ກໍບົດໃຫ້ພໍຫຍາບເນາະ ແລ້ວກໍຈະມີຖົ່ວງອກ ເຫັດສະໜຸ່ນ ຫອມຂາວ ກາລົດ ມັນຝຣັ່ງ ແລ້ວກໍເຫັດສະໜຸ່ນເນາະ. ອັນນີ້ເປັນວັດຖຸດິບເນາະທຸກຄົນ. ປຸງລົດຊາດດ້ວຍເກືອ ຂະໜໍ ນ້ຳຕານ ຊອດຫອຍ ພິກໄທ ແລະ ໄຂ່ໄກ່ເນາະ. ຜູ້ໃດກິນລົດຊາດບໍ່ໄດ້ກໍສາມາດປຸງໄປໄດ້ຕາມລົດຊາດຂອງຕົວເອງມັກກິນເລີຍເນາະທຸກຄົນ. ເຮົາກໍຊິນວດສ່ວນປະສົມໃຫ້ເຂົ້າກັນດີເລີຍເນາະທຸກຄົນເນາະ. ຫຼັງຈາກເຮົານວດສ່ວນປະສົມເຂົ້າກັນດີຈັ່ງຊີ້ ແລ້ວກໍເອົາໄປຫໍ່ເລີຍເນາະ. ເຮັດໄປຕາມສະໄຕຂອງຕົວເອງເລີຍເນາະ. ມັກອັນນ້ອຍອັນໃຫຍ່ບໍ່ໄດ້ກໍຈັດໄປເລີຍທຸກຄົນ. ມາມອງເອລິນ ເອລິນກໍລຶ້ງແລະຖະໜັດແບບຊີ້ເນາະ ກໍຊິຈັດແບບຊີ້ເນາະ ເຮັດງ່າຍໆ. ເດ້ ເດ້ ເຮົາໄດ້ແບບຊີ້ແລ້ວ ເຮົາກໍໄປຕັ້ງໝໍ້ນ້ຳມັນທອດກັນເລີຍ. ເອົາແໜມຂອງເຮົາລົງໄປທອດເລີຍເນາະ. ຄ່ອຍເອົາລົງເທື່ອລະໜ້ອຍເນາະ ຢ່າມັນຕິດກັນ. ເວລາເອົາລົງນີ້ຢ່າຫ່າງກັນໄວ້. ເຮົາບໍ່ຕ້ອງໄປຄົນມັນເນາະ. ປະມັນເຊັດຕົວແລ້ວຄ່ອຍໄປຄົນ. ບໍ່ຊັ້ນນີ້ແຜ່ນມັນຕິດກັນ ມັນຊິໂປດເນາະ. ເວລາມັນເຊັດຕົວຈັ່ງຊີ້ແລ້ວ ເຮົາຄ່ອຍໄປແຍກມັນໄດ້ເນາະ. ແລ້ວກະຕົວໃດມັນສຸກແບບຊີ້ແລ້ວ ເຮົາກໍຈະເອົາຂຶ້ນໄປກ່ອນເນາະ. ຈະໄດ້ໜ້າຕາແບບນີ້ເນາະທຸກຄົນ. ຕອນນີ້ກໍຈືນແລ້ວໄປສ່ວນໜຶ່ງແລ້ວເນາະ. ຫິວເນາະທຸກຄົນເນາະ ກໍເລີຍຊິມາຕັດສູ່ທຸກຄົນກິນໄປພ້ອມໆກັນເນາະ. ກິນຕອນຮ້ອນໆນີ້ແຫຼະເນາະ ແຊບທຸກຄົນ. ແປ້ງກອບແລ້ວກໍຫອມແຊບ ໂອ້ຍ ຄວັນອອກຫຸ່ນໆ ຈັ່ງແມ່ນຄັກ. ຈືນໄປພ້ອມ ກິນໄປພ້ອມ. ມື້ນີ້ເຮັດຫຼາຍເນາະ ກໍເລີຍຈືນນານແລ້ວໜ້ອຍໜຶ່ງ ເພາະວ່າເຮັດເກັບໄວ້ຊ່ອງຟຣີດ ເກັບໄວ້ກິນເນາະທຸກຄົນເນາະ. ຈັ່ງແມ່ນແຊບຄັກ ໂອ້ຍ ຫອມຫຸ່ນໆ ເອລິດເອລິນກໍມາຕວຍເອົາໄປຜູ້ອັນສອງອັນແລ້ວເດີທຸກຄົນ. ເບິ່ງແດ່ ໜ້າແຊບຄັກ ຫອມໆ ມາເດີ ມາກິນນຳກັນທຸກຄົນ. ກິນກັບນ້ຳຈິ້ມແບບຊີ້ເນາະ ແກ້ມກັບຜັກພັນໜ້ອຍໜຶ່ງເນາະທຸກຄົນເນາະ ຈະແມ່ນເຂົ້າກັນຄັກ. ມື້ນີ້ກໍຊິເຮັດແບບສະໄຕງ່າຍໆ ພັນແກ້ມໃສ່ກັບຜັກແບບຊີ້ກໍໄດ້ລະເນາະ. ເພາະວ່າມື້ນີ້ບໍ່ທັນຕົ້ມເຂົ້າປຸ້ນ ເຮັດອັນນີ້ໝົດມື້ ແລ້ວກໍບໍ່ທັນເຮັດອັນອື່ນລະເນາະທຸກຄົນ. ທໍ່ຊິແລ້ວ ເພາະວ່າເຮັດຫຼາຍໜ້ອຍໜຶ່ງ ເຮັດເກັບໄວ້ຊ່ອງຟຣີດ ຄິດຢາກກິນບໍ່ບຸນຕອນໃດກໍເອົາອອກມາອົບໃສ່ເຕົາແອຟຣາຍເຢີ ກໍກອບໆ ຄືເກົ່າເນາະທຸກຄົນເນາະ. ນີ້ ໜ້າແຊບຄັກ.